ໂດຍເຈົ້າ ສະບາຍດີ, ມື້ນີ້ຈະມາແນະນຳກ່ຽວກັບມືຖືໂຕໃໝ່ເນາະ, ໂຕນີ້ເປັນ Realme X ແນະນຳກ່ຽວກັບການຕັ້ງແອັກເຄົາຂອງ Realme ອີກເທື່ອໜຶ່ງ ເພາະວ່າຊຸດແລ້ວນີ້ເຮົາເຮັດວິດີໂອໄປແລ້ວ ແຕ່ວ່າລູກຄ້າລັອກອິນບໍ່ໄດ້. ດຽວເຮົາມາແນະນຳອີກ. ວິທີການຕັ້ງຄ່າມັນກໍຄືໃຫ້ເຂົ້າໄປທີ່ບຣາວເຊີຂອງ Chrome ກ່ອນ. ສາເຫດທີ່ເຂົ້າບຣາວເຊີຂອງ Chrome ເພື່ອຕັ້ງຄ່າກໍຍ້ອນວ່າ ເວລາເຮົາເຂົ້າຕັ້ງຄ່າຢູ່ໃນເຊັດຕິ້ງຂອງໂຕເຄື່ອງຂອງມັນນີ້ເນາະ, ເຮົາຈະບໍ່ສາມາດໃສ່ເປັນເບີລາວໄດ້. ໂດຍສັງເກດວ່າໂຕນີ້ຈະບໍ່ໃຫ້ເຮົາເລືອກປະເທດລາວ. ສະນັ້ນເຮົາຈຶ່ງຕ້ອງແມ່ນຕັ້ງຄ່າເອົາຢູ່ທີ່ບຣາວເຊີຂອງ Chrome. ດຽວແນບລິ້ງໃຫ້ຢູ່ທາງລຸ່ມເນາະ. ໂດຍເບີ ເຮົາກໍມີແຕ່ໃສ່ເບີຂອງເຮົາເຂົ້າໄປ. ບໍ່ຈື່ເບີ. ໂອເຄ 52887 ເບີນີ້ເປັນເບີເນັດເນາະ ແຕ່ວ່າໃຊ້ເບີໃດກໍໄດ້ ຕັ້ງຄ່າ. ແລ້ວກໍໃສ່ 020 ຫຼືໃສ່ 20 ໄປເລີຍກໍໄດ້ ຕົວນີ້. 5288768. ຈາກນັ້ນກໍໃຫ້ກົດເກັບໂຄດ. ແລ້ວກໍຖ້າລະຫັດສົ່ງເຂົ້າມາ. ລະຫັດມັນສົ່ງເຂົ້າມາແລ້ວ ເຮົາກໍມີແຕ່ພິມລະຫັດນີ້ໃສ່. 7302 ເຮົາກໍໃສ່ລະຫັດ ນີ້ເປັນລະຫັດຂອງເຮົາເນາະ ເຮົາຕັ້ງຈັ່ງໃດກໍໄດ້. ໂອເຄ ໂດຍຫຼັງຕັ້ງແລ້ວຮຽບຮ້ອຍ ດຽວໂຕນີ້ບໍ່ທັນເຊບ ໃຫ້ເຂົ້າໄປລັອກອິນ. ໂດຍເວລາລັອກອິນໂຕນີ້ເນາະ ຖ້າໃສ່ບວກ 85620 ມັນຈະບໍ່ຂຶ້ນ. ດຽວນີ້ເຮົາໃຫ້ໃສ່ເປັນ 20 ແລ້ວກະຕາມດ້ວຍເບີໂທທີ່ເຮົາຕັ້ງໄວ້. ແລ້ວຄ່ອຍມາເລືອກປະເທດຕາມຫຼັງ ມັນຈັ່ງຄ່ອຍຂຶ້ນມາເນາະ. ເຮົາເລືອກເຂົ້າມາປຶບ ແລ້ວເຮົາກໍໃສ່ລະຫັດທີ່ເຮົາຕັ້ງໄວ້ເມື່ອກີ້ນີ້ເລີຍ. ຫຼັງຈາກນັ້ນກໍກົດລັອກອິນເຂົ້າໄປ. ຂັ້ນຕອນການລັອກອິນ ຫຼັງຈາກລັອກອິນໄປແລ້ວ ມັນຈະຖາມຫາລະຫັດຢືນຢັນຕົວຕົນອີກເທື່ອໜຶ່ງ. ເຮົາຕ້ອງໄດ້ໃສ່ລະຫັດຕົວນັ້ນໃຫ້ມັນ. ໂດຍ ເຂົາຈະສົ່ງລະຫັດເຂົ້າມາຫາເຮົາເນາະ. ຫຼັງຈາກນັ້ນແລ້ວກະເລີຍກົດເນັກໄປໄດ້ເລີຍ. ໂດຍ ໂອເຄ ເທົ່ານີ້ກໍເປັນທີ່ຮຽບຮ້ອຍແລ້ວສຳລັບການຕັ້ງລະຫັດ ແລະກັບ ID. ໂອເຄ ສຳລັບຊຸດໜ້າດຽວຊິມາເຮັດວິດີໂອໃຫ້ເບິ່ງອີກ ວ່າຊິເປັນກ່ຽວກັບການຕັ້ງຄ່າ ຫຼືວ່າການໃຊ້ງານຕົວໃດເນາະ. ໂດຍ ຂອບໃຈຫຼາຍທີ່ຕິດຕາມຮັບຊົມ.